ເບິ່ງແດ່ເມືອງລາວນະ ມັນກະດັກກະດໍແລ້ວ ນາຍຊານນາຍເອີນເດ້. ພີ່ລູກມັນອຸດົມສົມບູນກະດັກກະດໍເນາະສູເນາະ. ບ້ານພວກເຈົ້າເອີ້ນວ່າປາພີເລີອັນນີ້ນະ. ຫັ້ນນະ ຫັ້ນນາຍຊານນາຍເອີນ. ມັນກະໂພດກະໂພແລ້ວອັນນີ້ເຊີຊິເຈົ້າເອີຍ. ເບິ່ງແດ່ຫັ້ນນະ ສູຫັ້ນນະ ຫັ້ນນະ ເບິ່ງແດ່ຫັ້ນນະ ຊານຕະຫຼາດເມືອງລາວ ສະຫວັນນະເຂດຊິຕີ້ ຕົງກັບມຸກດາຫານນີ້ຫັ້ນນະ ເບິ່ງແດ່ ເປັນຊາມເປັນຊາມຢູ່ ມັນບໍ່ແມ່ນພໍດາມພໍດີມາຊື້ເດີ. ສູເບິ່ງແດ່ປາ ນີ້ປາຕອງນ້ອຍ ອັນນີ້ປາຂາວ ອັນນີ້ນະ ເບິ່ງແດ່ ປາເມືອງຈຳພອນແຫຼະ ອັນນີ້ນະ ອັນນີ້ນະ ປາເມືອງຈຳພອນໄດ໋ ແມ່ຄ້າມາແຕ່ເມືອງຈຳພອນເດີ ຜູ້ລະຍຶດ ອັນສະມາເດີ ສູ່ເຈົ້າເອີຍ ນາຍຊານນາຍເອີນເດີ ຂ້ອຍ ໂອ້ ອ້າວ ໄດໂນເສົາ ເອົາບັດແລ້ວ ມາເຫັນໄດໂນເສົາດຽວນີ້ນະ ສູເບິ່ງແດ່ໄດໂນເສົານະ ອັນນີ້ນະເຄດ ອັນນີ້ເຄດຈີນາ ອັນນັ້ນບ້ານເຈົ້າເອີ້ນວ່າພີເລີນີ້ນະ ນີ້ໆໆໆ ນີ້ ໂອ້ ມີແຕ່ຜູ້ຄັກໆກັນ ເບິ່ງແດ່ນະ ສູປານິນນະ. ໂອ້ ສຸເຈົ້າເອີຍ ໂພດໂພມະມ່ວງມະແຕງແລ້ວສູເອີຍ ກະດັກກະດໍແລ້ວອັນນີ້ ມີສະມາກະດັກກະດໍແຖວເມືອງລາວນີ້ບໍ ອັນນະ ມາສາລີກະມາສາລີເຂົາກັບນີ້ ເບິ່ງແດ່ຫັ້ນນະ ໂອ້ ອັນທຳມະດາເສດຖະກິດນ້ຳມັນແພງນະນີ້ນະ ເສດຖະກິດນ້ຳມັນແພງນະນີ້ນະ ບໍ່ຄົງຫາພີເລີ ມີຫາມີຂາຍພີເລີ ນອນກິນຢູ່ແຕ່ເຮືອນກໍຫາມາພໍແຮງແລ້ວເນາະສູ. ເບິ່ງແດ່ຫັ້ນນະ ສູ ຜັກຫວານ ຜັກໄປເລີຍກັນນະ ເບິ່ງແດ່ ໂອ້ ໄວ້ຖ່າຍທອດສົດແລ້ວເວີຍ. ເບິ່ງແດ່ກໍສູ ອັນນາຍຊານນາຍເອີນເລີຍ ນາຍຊານນາຍປານີ້ເດ້ ປູກຂາໜ້ານຳ ນີ້ ເບິ່ງແດ່ຫັ້ນນະ ແກງໃສ່ໜໍ່ໄມ້ສົ້ມນະ ເບິ່ງແດ່ສູ ອັນນີ້ຂີດເທົ່າໃດອັນນີ້ນະ? ຂີດລະ 12. ໂລໜຶ່ງເທົ່າໃດ? ຮະ? ໂລໜຶ່ງແສນ. ໂອ້ ເບິ່ງແດ່ເຈົ້າ ເບິ່ງແດ່ປູປາໜ້ານຳນະ ນາຍຊານນາຍເອີນເດີ ຂ້ອຍຊິເອົາໃຫ້ເບິ່ງອີກ ຄລິບຄົນຂອງຂ້ອຍຊິໄຫຼເດີ ປາດ ໂພດໂພມະມ່ວງມະແຕງ ອັນນະ ມີແຕ່ອາຫານສົດໆ ເຈົ້າເອີຍ ເມືອງລາວ ນາຍຊານນາຍເອີນ ເຈົ້າກະດີແຫຼະນີ້. ເອົາໃຫ້ແດ່ນະ ລຸມັນກໍບໍ່ໄດ້ຍັງ ເອົາມາຈົນໝົດ ລຸໃໝ່ມັນກໍເຍອະ ມັນກໍຫັ້ນນະ ລຸໄມ້ສົດກໍມີ ລຸໄມ້ນັ້ນກໍມີ ເຈົ້າເອີຍ ອັນນະ ສາລີກໍສາລີດິບ ສາລີກໍມີ ຕົ້ມກໍມີ ຂາຍກໍມີ ເວົ້າໄປເລີຍເນາະສູ. ໃນຊາດໜ້າ ກະໂດກະດີເດ້ ພີ່ນ້ອງເອີຍ ທຸກເນາະ ເນາະ ຍ້ອນ ອັນນອນເຮືອນຟາກໄມ້ໄທ ໂອ້ຍເດ້ເນາະ ເອີຍ ສັງມາທຸກກະດໍ ບໍ່ເຄີຍພໍ້ວ່າສັງຫີນ ນີ້ແຫຼະເນາະພໍ່ເອີຍ ພໍ່ມາສົງສານໂຕເອງເດ້ ສັງມາຈົນເນາະ ເອົາຫາຍມາເຫຼືອໃຈແທ້ເດ້ ພໍ່ທຸກແທ້ເນາະ ພວກພີ່ນ້ອງ ມາຊື້ຊ່ອຍແດ່ເດີ ອັນນີ້ເນາະ ຄັນວ່າຫໍ່ສົມຊີ້ນ ມາຊື້ຊ່ອຍນາງຍົງແດ່ ອີຕົ້ນເດີ ສັງມາທຸກເອົາເຫຼືອ ບໍ່ມີປຽບປຸນໃດ ມາເຫຼືອໃຈແລ້ວເດ້ ເຈົ້າເກີດມາໃນຊາດນີ້ ສັງມາຈົນເນາະ ເອົາຫາຍມາເຫຼືອຫຼາຍແທ້ເດ້ພໍ່ ໂອ້ຍເດ້ເນາະ ເອີຍ ແມ່ນຫຍັງເນາະ ມາແລ່ນຕ້ອງ ຊິນຳຈອງດອກຈອງ ອັນນີ້ເນາະ ສ່ວນວ່າຜູ້ຂ້ານີ້ ເນົາຢູ່ທີ່ດອກເມືອງລາວ ແຂວງສະຫວັນນະເຂດ ຕົງກັບມຸກດາຫານ ໃຫ້ຈື່ຈຳເອົາເດີທ່ານ ເກີດເປັນຄົນມາຊາດນີ້ ໂອ້ຍ ບໍ່ມີເງິນດອກນຳໝູ່ ໂອ້ຍເດ້ເນາະ ເອີຍ ຫາເງິນເນາະຊິໃຊ້ ຊື້ເຂົ້າແລງກະບໍ່ໄດ້ ໂອ້ຍ ຈົນໄຫ້ ທ່ານຜູ້ຊົມ ຖ້າຜູ້ໃດສົງສານ ໃຫ້ເຈົ້າມາທາງນີ້ ມາອຸດໜູນແດ່ເດີພໍ່ ໂອ້ຍເດ້ເນາະ ກະເທີຍລາວນັ່ງຈອກກອງ ຜູ້ລໍຖ້າ ໝູ່ສູ່ຄົນ ໂອ້ຍເດ້ເນາະ. ລະນາ ມາເກັບຜັກປອດໄດ໋ ພວກເຈົ້ານະ ງາມໆ ຢູ່ທົ່ງນານີ້ ບ່ອນຂ້ອຍເຄີຍຢູ່ນີ້ ຂ້ອຍມາແຕ່ຕະຫຼາດ ຫຶງແຕ່ຕະຫຼາດ ແລ້ວກະ ອັນນັ້ນງາມແທ້ເດ້ນະ ຜັກປອດນະ ກິນກັບປົ່ນກັບແຈ່ວ ໂອ້ຍ ຄຶດຮອດອີ່ໂພເດ້ ເວົ້າແລ້ວກະເດ້. ອັນຄູ່ມື້ນີ້ກະຫາບໍ່ມີເຄມີດອກແຖວນີ້ ມັນໜອງທຳມະຊາດ ມັນມີບໍ່ໄຫຼເຊີ ມາເອົາຂີ້ເຫຼັກ ສັ່ງໃຫ້ເຂົາປິດຂີ້ເຫຼັກ ຄືເວະຂ້ອຍນະມີໄປເລີຍ ຂ້ອຍບໍ່ໄດ້ຢູ່ຫັ້ນ. ໂອ້ຍ ພໍຂ້ອຍໄດ້ກິນແທ້ໆ ຜັກປອດເລີຍນີ້ນະ. ບ້ານເຈົ້າກໍມີບໍ່? ມື້ລະເຊນ້ຳເວນ ລ້າງເຊນ້ຳເກືອໄດ້ສຸເອີຍ ກິນຜັກຄູ່ມື້ນີ້ ບໍ່ຕ້ອງອັນນັ້ນໄດ້ ເຊນ້ຳເກືອເດີ ກັບຜັກອີຫີນນັ້ນນະ ບໍ່ແມ່ນຜັກອີຫີນ ຜັກບ່ອນເຕົ້າ ກິນໄດ້ຄືກັນ ມັນຍັງນ້ອຍເລີຍນີ້ ຄັນມັນເຍີະແລ້ວມັນຄັນໄດ໋ ຄັນກວ່າໄດ໋ຜັກຕະປີ ຂ້ອຍເພິ່ນມັກໄປດຽວນີ້ແຕ່ຜັກທຳມະຊາດນະ ແມ່ນມື້ຂ້ອຍຊິລ້າງແລ້ວກິນໂລດ ຂ້ອຍເຊນ້ຳເກືອເວັນໄດ໋ພວກເຈົ້າ. ແນວນັ້ນໄດ໋ ໄດ້ກິນຜັກປອດ ປອດສານພິດກໍພໍລະ ສ່ຳນີ້ລະກິນ ຕ້ອງກິນຫຼາຍນີ້ ກຳງາງໜຶ່ງລະ ຜູ້ໄທນັ້ນນະ ຊື້ແລ້ວໄດ້ຢູ່ ງາມແທ້ນະ ງາມໆ ກິນກັບປົ່ນກັບແຈ່ວ ກັບປົ່ນປູປົ່ນປານະຄັກ. ຂີ້ເຫຼັກຄືນະ ໄປເອົາ ໂອ້ຍ ອຶດແລ້ວຜັກຂີ້ເຫຼັກກະສູເອີຍ ດຽວນີ້ນະ ມັນເປັນເກີດບົງແລ້ວ ຜັກບົງ ອັນ ຜັກຂີ້ເຫຼັກເປັນລາຄາແລ້ວ ດຽວນີ້ໃນຍາມນີ້ນັ້ນ ມັນປົງຢູ່ ແຕ່ວ່າມັນເປັນບົງ ອັນນະ ກໍເລີຍໄປເກັບຜັກປອດນີ້ນະ ມາກິນກັບແກງໜໍ່ໄມ້ມື້ແລງ ອັນນີ້ ແກງໜໍ່ໄມ້ເຊີເຫັດ ເຂົ້າເບີນີ້ ເຫັນໄໝ ເຂົ້າເບີ ເຂົ້າເບີນະ ໂອ້ຍ ກິນແລງນີ້ແຫຼະ ມື້ແລງນີ້ນະ ພໍດີແຫຼະ ກິນກັບຜັກປອດນະ ໂອ້ຍ ແຊບປານຫຍັງສູເອີຍ. ອັນນີ້ເບີມະຍົມນີ້ນະ ເອົາມາແຕ່ບ່ອນຜັກຂີ້ເຫຼັກນີ້ແຫຼະ ເຮືອນເຂົາຫຼາຍໆ ເຮືອນຂ້ອຍປົງນຳກະມີທານ.